ພິທີມອບໃບຢັ້ງຢືນຈົບຊຸດການຝຶກອົບຮົມລະບາດວິທະຍາພາກສະໜາມຫຼັກສູດ 1 ປີ ຮຸ່ນທີ 16 ເຊິ່ງຈະເປັນຜົນດີທາງດ້ານວຽກງານສາທາລະນະສຸກ ໃນການພັດທະນາຄວາມອາດສາມາດທາງດ້ານລະບາດວິທະຍາ ໃຫ້ກັບພະນັກງານຜູ້ທີ່ຮັບຜິດຊອບວຽກງານກັນ ແລະ ຄວບຄຸມພະຍາດ ຫຼື ເຫດການສຸກເສີນ ແຕ່ສູນກາງລົງຮອດທ້ອງຖິ່ນ. ພິທີມອບໃບຢັ້ງຢືນຈົບຊຸດຝຶກອົບຮົມລະບາດວິທະຍາພາກສະໜາມຫຼັກສູດ 1 ປີ ຮຸ່ນທີ 16 ໄດ້ຈັດຂຶ້ນໃນວັນທີ 21 ພຶດສະພາ 2026 ຢູ່ທີ່ໂຮງແຮມຄລາວພລາຊາ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີອຸປະທູດຊົ່ວຄາວສະຫະລັດອາເມລິກາປະຈຳລາວ, ຜູ້ຕາງໜ້າອົງການອະນາໄມໂລກປະຈຳລາວ, ຮອງຫົວໜ້າກົມຄວບຄຸມພະຍາດຕິດຕໍ່ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພິທີຄັ້ງນີ້ເປັນການຢັ້ງຢືນເຖິງຜົນສຳເລັດອັນສຳຄັນຂອງນັກສຶກສາລະບາດວິທະຍາພາກສະໜາມຮຸ່ນທີ 16 ກົມຄວບຄຸມພະຍາດຕິດຕໍ່ ທີ່ສາມາດຍາດມາໄດ້ ໂດຍພາຍໃຕ້ການຊີ້ນຳນຳພາຂອງການນຳກະຊວງສາທາລະນະສຸກ. ເຊິ່ງຊຸດຝຶກອົບຮົມລະບາດວິທະຍາພາກສະໜາມເປັນຫຼັກສູດ 1 ປີ ທີ່ໄດ້ສ້າງຕັ້ງຂຶ້ນໃນປີ 2009 ໂດຍການຄຸ້ມຄອງຂອງກົມຄວບຄຸມພະຍາດຕິດຕໍ່ ຮ່ວມກັບສູນວິເຄາະ ແລະ ລະບາດວິທະຍາ ເຊິ່ງໄດ້ຮັບການສະໜັບສະໜູນຈາກຂະແໜງໄຂ້ຫວັດໃຫຍ່ຂອງສູນປ້ອງກັນ ແລະ ຄວບຄຸມພະຍາດສະຫະລັດອາເມລິກາ, ສຳນັກງານປ້ອງກັນ ແລະ ຫຼຸດຜ່ອນໄພຂົ່ມຂູ່ຂອງສະຫະລັດອາເມລິກາ ແລະ ອົງການອະນາໄມໂລກປະຈຳ ສປປ ລາວ. ຈຸດປະສົງໃນການສ້າງຕັ້ງຊຸດອົບຮົມດັ່ງກ່າວຂຶ້ນ ແມ່ນເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງວຽກງານສາທາລະນະສຸກ ໃນການພັດທະນາຄວາມອາດສາມາດທາງດ້ານລະບາດວິທະຍາ ໃຫ້ພະນັກງານຜູ້ທີ່ຮັບຜິດຊອບວຽກງານກັນ ແລະ ຄວບຄຸມພະຍາດ ຫຼື ເຫດການສຸກເສີນ ແຕ່ສູນກາງລົງຮອດທ້ອງຖິ່ນ. ເຊິ່ງຫຼັກສູດດັ່ງກ່າວປະກອບມີການຮຽນທັງພາກທິດສະດີ, ການລົງພາກປະຕິບັດຕົວຈິງຢູ່ພາກສະໜາມ, ເຊິ່ງລວມມີການສອບສວນການລະບາດຂອງພະຍາດຕິດຕໍ່ ແລະ ເຫດການສຸກເສີນທາງດ້ານສາທາລະນະສຸກອື່ນໆ, ການທົບທວນຄືນສະພາບການເກີດຂອງພະຍາດອາການພາຍໃຕ້ລະບົບເຝົ້າລະວັງ. ນອກຈາກນີ້ຍັງມີການເຮັດບົດຄົ້ນຄວ້າວິທະຍາສາດສາທາລະນະສຸກ ທີ່ສອດຄ່ອງກັບຄວາມຕ້ອງການຕົວຈິງໃນ ສປປ ລາວ. ນັກສຶກສາທີ່ເຂົ້າຮ່ວມໃນປັດຈຸບັນລຸ້ນທີ 16 ໂດຍລວມມີທັງໝົດແປດທ່ານ ທີ່ມາຈາກພະແນກສາທາລະນະສຸກແຂວງໄຊສົມບູນ, ເມືອງສຸຂຸມາ ແຂວງຈຳປາສັກ, ເມືອງຊານໄຊ ແຂວງອັດຕະປື, ເມືອງຂວາ ແຂວງຜົ້ງສາລີ, ເມືອງຊ່ອນ ແຂວງຫົວພັນ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງວຽງຈັນ, ກົມເສນາຮັກກະຊວງປ້ອງກັນຄວາມສະຫງົບ ແລະ ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ກະຊວງປ້ອງກັນປະເທດ. ຜົນງານສຳເລັດທີ່ຍາດມາໄດ້ຂອງຫຼັກສູດລະບາດວິທະຍາພາກສະໜາມ ນັບແຕ່ປີ 2009 ເຖິງປັດຈຸບັນ ສາມາດສ້າງນັກລະບາດວິທະຍາພາກສະໜາມ ລວມທັງລຸ້ນທີ່ກຳລັງຈົບໄດ້ທັງໝົດ 126 ທ່ານ. ບົດບາດສຳຄັນຂອງນັກສຶກສາລະບາດວິທະຍາພາກສະໜາມຜູ້ທີ່ຈົບໄປແລ້ວ ຕໍ່ວຽກງານສາທາລະນະສຸກ ແມ່ນການປະກອບສ່ວນເຂົ້າໃນວຽກງານກັນ ແລະ ຄວບຄຸມພະຍາດຕິດຕໍ່, ເຫດການສຸກເສີນດ້ານສາທາລະນະສຸກ, ເປັນຕົ້ນການປະກອບສ່ວນຢ່າງຕັ້ງໜ້າໃນການເຝົ້າລະວັງ, ສອບສວນການລະບາດ, ວິເຄາະຂໍ້ມູນ ແລະ ຕອບໂຕ້ການລະບາດ ແຕ່ສູນກາງຮອດທ້ອງຖິ່ນ. ພ້ອມດຽວກັນນີ້ຍັງໄດ້ເຂົ້າຮ່ວມການສອບສວນການລະບາດຂອງພະຍາດຕິດຕໍ່ຢ່າງຫຼວງຫຼາຍ ເປັນຕົ້ນ ການລະບາດຂອງພະຍາດໂປລິໂອ, ພະຍາດໄອໄກ່, ໄຂ້ ແລະ ອອກຕຸ່ມຜື່ນແດງ, ເຂົ້າຮ່ວມປະເມີນຄວາມສ່ຽງເຝົ້າລະວັງ 3 ວັນປະຫວັດສາດ ແລະ ພະຍາດໄຂ້ທໍລະພິດ.